ະ ບົດໃດເກາະ? ບົດຝຶກຫັດຂໍ້ 2 ຂອງບົດທີ 4. ໃສວະ? ອຸ້ຍ ກາຍແລ້ວ ໂຕນີ້ ນີ້ຫວາ? ແມ່ນໆ ໂຕນີ້ ແກ້ແມ່ນບໍ່? ບໍ່ ຂ້ອຍກໍຍັງບໍ່ເຂົ້າໃຈ ລອງໄປຖາມຝົນເບິ່ງໄໝ? ອຸ້ຍ ຂໍ້ນີ້ຫວາ ເຂົາແກ້ແລ້ວເດ ໃຫ້ເຂົາອະທິບາຍໃຫ້ບໍ່? ກໍດີ ມາ ດຽວເຂົາອະທິບາຍໃຫ້. ສຳລັບການຊື້ຫຼຸດພັນທະບັດເນາະ ຂັ້ນຕອນທຳອິດເຮົາກໍຈະມາເບິ່ງກ່ອນວ່າ ພັນທະບັດນັ້ນມີອາຍຸເທົ່າໃດ, ເຊິ່ງໃນຄຳຖາມແມ່ນເພິ່ນໃຫ້ມາ 60 ວັນ ແລະ ມື້ອອກພັນທະບັດແມ່ນວັນທີ 15 ເດືອນ 8 ເຊິ່ງຄົບກຳນົດ 60 ມື້ກໍຈະມາຕົກຢູ່ໃນວັນທີ 13 ເດືອນ 10 ຈະອອກມາເປັນ 60 ມື້ເນາະ. ຕໍ່ມາເຮົາກໍຈະມາຄິດໄລ່ອາຍຸຍັງເຫຼືອແຕ່ມື້ຊື້ຈົນຮອດມື້ຄົບກຳນົດ, ເຊິ່ງທະນາຄານຊື້ມາໃນວັນທີ 28 ເດືອນ 9 ແລະ ມື້ຄົບກຳນົດຂອງພັນທະບັດແມ່ນວັນທີ 13 ເດືອນ 10 ເຊິ່ງລວມກັນກໍຈະອອກມາເປັນ 16 ມື້ ແລະ ເຮົາຈະບວກມື້ວັນທະນາຄານເຂົ້າໄປອີກ 2 ມື້ຕາມຫຼັກການເນາະ. ທັງໝົດມັນກໍຈະອອກມາເປັນ 18 ມື້. ຫຼັງຈາກນັ້ນທະນາຄານຈະຄິດໄລ່ຫາສ່ວນຫຼຸດ. ການຄິດໄລ່ຫາສ່ວນຫຼຸດແມ່ນເຮົາຈະເອົາມູນຄ່າຂອງພັນທະບັດ ກໍຄື 50 ລ້ານເນາະ ມາຄູນໃຫ້ອັດຕາດອກເບ້ຍນີ້ ແລະ ມາຄູນໃຫ້ຈຳນວນມື້ນີ້ເປັນ 18 ແລະ ມາຫານ 360 ຈະອອກມາເປັນເທົ່ານີ້ເນາະ. ຕໍ່ມາ ການຄິດໄລ່ຈຳນວນເງິນທີ່ຕ້ອງຈ່າຍໃຫ້ລູກຄ້າ ແມ່ນເອົາມູນຄ່າຂອງພັນທະບັດເນາະ ມາລົບໃຫ້ຈຳນວນທີ່ເຮົາຄິດໄລ່ຫາສ່ວນຫຼຸດນັ້ນ ມາບວກໃຫ້ຄ່າທຳນຽມ ມັນຈະອອກມາເປັນເທົ່ານີ້ເນາະ. ສຳລັບການບັນທຶກບັນຊີຂອງວັນທີ 28 ເດືອນ 9 2016 ແມ່ນທະນາຄານຊື້ຫຼຸດໃບສັນຍາໜີ້, ເຮົາຈະລົງບັນຊີໜີ້ ບັນຊີຊື້ຫຼຸດເນາະ ຄື 1201110 ມູນຄ່າ 50 ລ້ານ ແລະ ລົງເບື້ອງມີເປັນບັນຊີເງິນສົດ ຫຼື ບັນຊີທີ່ກ່ຽວຂ້ອງເນາະ, ເຊິ່ງໃນຄຳຖາມແມ່ນບັນຊີເງິນສົດ, ເຮົາຈະລົງຕາມນີ້ ແລະ ຈົດມີບັນຊີລາຍຮັບຮັບລ່ວງໜ້າ ແລະ ລາຍຮັບຄ່າທຳນຽມ ຕາມນີ້ເລີຍເນາະ. ຕໍ່ມາສຳລັບວັນທີ 30 ເດືອນ 9 ທະນາຄານຈະແບ່ງພູດສ່ວນລາຍຮັບຮັບລ່ວງໜ້າເຂົ້າເປັນລາຍຮັບຂອງເດືອນ, ກໍຄືເຮົາເອົາຈຳນວນເງິນຄິດໄລ່ຫາສ່ວນຫຼຸດນັ້ນ ມາຄູນໃຫ້ຈຳນວນມື້ຂອງເດືອນ 9 ເນາະ, ແຕ່ວັນທີ 28 ຫາວັນທີ 30 ຈະມີ 3 ມື້ ແລະ ຫານໃຫ້ຈຳນວນວັນທັງໝົດຈະອອກມາເປັນເທົ່ານີ້ ແລະ ລົງບັນຊີ ເບື້ອງມີແມ່ນເຮົາລົງບັນຊີລາຍຮັບຮັບລ່ວງໜ້າ ແລະ ເບື້ອງມີແມ່ນເຮົາລົງບັນຊີດອກເບ້ຍຮັບຈາກການຊື້ຫຼຸດພັນທະບັດ. ສຳລັບຂອງເດືອນ 10 ກໍແມ່ນເຮັດຄືກັນເນາະ, ທະນາຄານແບ່ງພູດສ່ວນລາຍຮັບຮັບລ່ວງໜ້າເຂົ້າເປັນລາຍຮັບຂອງເດືອນ. ເຮົາເອົາຈຳນວນເງິນສ່ວນຫຼຸດເນາະ ມາຄູນໃຫ້ຈຳນວນມື້ຂອງເດືອນ 10 ແລະ ຫານໃຫ້ຈຳນວນມື້ທັງໝົດ ຈະອອກມາເປັນເທົ່ານີ້ເນາະ. ຈາກນັ້ນເຮົາລົງບັນຊີຈົດໜີ້ລາຍຮັບຮັບລ່ວງໜ້າ ແລະ ຈົດມີບັນຊີດອກເບ້ຍຮັບຈາກການຊື້ຫຼຸດເນາະ. ຕໍ່ມາ ມື້ຄົບກຳນົດ ທະນາຄານສົ່ງໃບສັນຍາໜີ້ໄປຮຽກເກັບຢູ່ທະນາຄານທີ່ກ່ຽວຂ້ອງເນາະ. ເຮົາຈົດໜີ້ບັນຊີໃບຢັ້ງຢືນການຄ້າກຳລັງສົ່ງຮຽກເກັບ ແລະ ຈົດມີບັນຊີຊື້ຫຼຸດເນາະ ຈຳນວນເທົ່ານີ້. ຈາກນັ້ນວັນທີ 5 ເດືອນ 11 2016 ໄດ້ຮັບແຈ້ງການເງິນເຂົ້າຢູ່ທະນາຄານແຫ່ງ ສປປ ລາວ. ເຮົາຈົດໜີ້ບັນຊີເງິນຝາກກະແສລາຍວັນຢູ່ທະນາຄານແຫ່ງ ສປປ ລາວ ແລະ ຈົດມີບັນຊີທີ່ວ່າໃບຢັ້ງຢືນການຄ້າກຳລັງສົ່ງໄປຮຽກເກັບນັ້ນ. ເປັນຈັ່ງໃດ ພາກັນເຂົ້າໃຈແລ້ວຫວາ? ພໍເຂົ້າໃຈແລ້ວ ຊິໄປແກ້ຄືນອີກ. ດຽວລອງໄປແກ້ຄືນອີກເທື່ອໜຶ່ງ. ໂອເຄ ຂອບໃຈເດີ.